ສະບາຍດີ ມື້ນີ້ກໍຢູ່ກັບຊ່ອງບ່າວໄຊສົມໃຈເນາະ. ມື້ນີ້ບ່າວໄຊຊິພາມາເບິ່ງລົດປັ່ນເຂົ້າເນາະ ຫຼືວ່າລົດນວດເຂົ້ານັ້ນເອງ ທີ່ບ່າວໄຊ ທີ່ມີຢູ່ໃນເຮືອນບ່າວໄຊເນາະ. ນີ້ແມ່ນລົດປັ່ນເຂົ້າຂອງເຮືອນບ່າວໄຊເນາະ ເປັນຕູ້ນວດຂະໜາດ 6 ຟຸດເນາະ ກະຖືວ່າໃຫຍ່ສົມຄວນເນາະ. ເປັນຕູ້ນວດຂະໜາດ 6 ຟຸດ ຕິດຕັ້ງບົນລົດຢີນເນາະ ຢີນ 165 ບໍ ຊື່ມັນກະບໍ່ຮູ້ເນາະ. ກະຊິມີປະມານນີ້ ທຳນອງນີ້ເນາະ. ບ່າວໄຊຊິພາມາເບິ່ງຈັກເນາະ ຈັກທີ່ໃຊ້ປັ່ນເນາະ. ຈັກທີ່ໃຊ້ປັ່ນນີ້ກະເປັນຈັກອີຊູຊູເນາະ 145 ແຮງມ້າ. ກະຊິມີປະມານນີ້ເນາະ 145 ແຮງມ້າ ໃຊ້ປັ່ນເຂົ້າມື້ໜຶ່ງນີ້ເບິດ ໃຊ້ນ້ຳມັນຢູ່ປະມານ 30 ລິດຕໍ່ມື້ເນາະ. ປັ່ນເຂົ້າ ຫຼືວ່າໃຊ້ງານຕັ້ງແຕ່ເລີ່ມຕິດຈັກຕັ້ງແຕ່ 6 ໂມງເຊົ້າຮອດ 6 ໂມງແລງ ຫຼືວ່າ 8 ໂມງແລງບາງມື້ເນາະ ເບິດປະມານ 30 ລິດຫາ 35 ລິດຕໍ່ມື້ ໂດຍທີ່ວ່າຈັກເຮົາບໍ່ໄດ້ພັກເລີຍ. ເປັນຈັກຫົກສູບເນາະ ເປັນຈັກຂະໜາດຫົກສູບ. ນີ້ກໍຈະແມ່ນໝ່ອງແທກນ້ຳມັນເຄື່ອງເນາະ. ໂອ້ ຮູ້ສຶກວ່ານ້ຳມັນເຄື່ອງຢາກບົກເລີຍເດ້ ທັນໄດ້ຖ່າຍນ້ຳມັນເຄື່ອງຊ້ຳ. ນີ້ອາດຈະແມ່ນສາຍຄັນເລັ່ງເນາະ ສາຍຄັນເລັ່ງເວລາເຮົານວດເຂົ້າ ຫຼືວ່າປັ່ນເຂົ້າ. ໂຕນີ້ກະເປັນສາຍຄັນເລັ່ງທີ່ວ່າເຮົາແລ່ນຕາມທາງປົກກະຕິເນາະ ເຮົາຈະໃຊ້ຕ່າງກັນເນາະ ໃຊ້ຄົນລະເສັ້ນເລີຍ ແຕ່ວ່າຈຸດຕໍ່ກະມາແຕ່ໝ່ອງດຽວກັນ ເພາະວ່າມັນຈະງ່າຍ ຫຼືວ່າສະດວກຕໍ່ການເລັ່ງເນາະ. ພາມາເບິ່ງໝ່ອງຫ້ອງຂັບເນາະ ຫ້ອງຂັບກະຊິມີປະມານນີ້ເນາະ ບໍ່ທັນໄດ້ຫານວມ ຫຼືວ່າຫາອັນນັ້ນມາປູໃໝ່ເນາະ ເຮັດເບາະນັ່ງໃໝ່. ພາຍໃນກະຊິມີປະມານນີ້ ນີ້ຈະແມ່ນຄັນເລັ່ງ ຄັນເລັ່ງທີ່ວ່າເຮົາເລັ່ງຕອນປັ່ນເຂົ້າເນາະ ນວດເຂົ້າ. ຫຼັງຈາກທີ່ວ່າເຮົາໃສ່ເບຣກແລ້ວເນາະ ເວລາເຮົານວດເຂົ້າປັ່ນເຂົ້າ ເຮົາຈະໃສ່ແຕ່ເລກ 4 ເພາະວ່າຕັ້ງລອບແລ້ວກະຈັດບູລີໃສ່ໃຫ້ມັນແລ່ນໄດ້ແຕ່ເລກ 4 ເນາະ ເລກ 5 ຈະບໍ່ສາມາດແລ່ນໄດ້ ເພາະວ່າມັນໄວ ແລ້ວກະກຳລັງແຮງຈັກເຮົາມັນບໍ່ພໍ. ເວລາເຮົາໃສ່ເບຣກແລ້ວເນາະ ເຮົາຈະມາເລັ່ງໂຕນີ້ເນາະ ເພາະວ່າມັນຈະງ່າຍດີ ງ່າຍຫຍັງ ງ່າຍເວລາທີ່ວ່າລົດເຮົາສໍ້ ຫຼືວ່າເວລາເຮົາປັ່ນຢູ່ດີໆແຫຼະ ຫົວນວດເຮົາເກີດອາການແຄ້ນເຂົ້າ ຫຼືວ່າເຟືອງອອກບໍ່ທັນຫຍັງບໍ່ ມີການຕິດຂັດບໍ່ ເຮົາສາມາດຫ້ວຍໂຕນີ້ລົງກະທັນຫັນໄດ້ແຫຼະເນາະ ເພາະວ່າຈະລົດແຮງການສຽດທານ ຫຼືວ່າແຮງຈັກໃຫ້ມັນຫຼັບຄາທີ່ເນາະ. ຖ້າຈັກເຮົາຫຼັບຄາທີ່ດຸໆນີ້ ມັນຈະສົ່ງຜົນກະທົບຕໍ່ເຄື່ອງຈັກເຮົາຫຼາຍສົມຄວນເນາະ. ແລ້ວກະນີ້ກະຈະເປັນຄາດເນາະ ນີ້ກະ ໂຕນີ້ຈະເປັນຄັນເລັ່ງ ນີ້ກະເປັນຄາດເນາະ ແຕ່ວ່າເບຣກນີ້ບໍ່ມີເລີຍ ບໍ່ໄດ້ໃຊ້ງານ. ເຄື່ອງໃນກະຊິມີປະມານນີ້ເນາະ ບໍ່ທັນໄດ້ເອົາແປ້ນມາປູ. ນີ້ກະຈະແມ່ນຖັງນ້ຳມັນແລ້ວນີ້ເນາະ ບໍ່ແມ່ນຖັງນ້ຳມັນດອກ ເອີ້ນວ່າຕຸກນ້ຳ ແລະ ຕຸກນ້ຳມັນ. ນີ້ກະຈະແມ່ນສະວິດໄຟເນາະ ຕາໜ້າເນາະ. ນີ້ກະແມ່ນປັກສຽບໄຟທີ່ວ່າໃຊ້ຕໍ່ໄຟໃນຍາມຄ່ຳຄືນເນາະ ເວລາຮອດຍາມຄ່ຳຕ້ອງໄດ້ໃຊ້ເນາະ ຕໍ່ມ້ຽນ. ນີ້ກະແມ່ນເຂັມໂມງທີ່ວ່າສະແດງເຖິງສະຖານະໝໍ້ໄຟເນາະ ວ່າໄຟໃນໝໍ້ເຮົາຍັງບໍ່ ຫຼືວ່າມັນເບິດບໍ່. ຖ້າເຂັມຂຶ້ນມາຮອດເລກ 24 ຖືວ່າໄຟເບິດເນາະ. ຖ້າເຂັມຂຶ້ນຮອດກາຍ 24 ປະມານເຄິ່ງນີ້ ສະແດງວ່າໄຟເຮົາຍັງ ດຽວວ່າໄຟຊີວິດຂຶ້ນເນາະ ສະແດງວ່າໄຟເຮົາຍັງເນາະ ໄຟຍັງເຕັມຢູ່. ແລ້ວເວລາເຮົາຕິດຈັກ ເຂັມມັນຈະກະພິບຂຶ້ນໜ້ອຍໜຶ່ງ ເຂັມຈະຕິ່ງຂຶ້ນມາໜ້ອຍໜຶ່ງ ສະແດງເຖິງວ່າ ເວລາເຮົາຕິດເຄື່ອງນະ ສະແດງເຖິງສະຖານະຂອງການ ໄຟສາກໝໍ້ໄຟເນາະ ຫຼືວ່າໄຟເຂົ້າໝໍ້ໄຟນັ້ນເອງ. ນີ້ພາມາເບິ່ງເນາະ ຈະໃສ່ໝໍ້ໄຟຢູ່ສອງໜ່ວຍ ຄືໝໍ້ໄຟ GS 120 ເນາະ. ເປັນຕູ້ນວດຂະໜາດ 6 ຟຸດ ອັດຕາເຮັດວຽກຕໍ່ມື້ເນາະ ຕໍ່ຊົ່ວໂມງ ປັ່ນເຂົ້າຕໍ່ຊົ່ວໂມງນີ້ ຖ້າເຂົ້າແຫ້ງເຂົ້າງາມ ເຂົ້າແຫ້ງເຂົ້າງາມນີ້ ຊົ່ວໂມງໜຶ່ງ 120 ສອບ ຫາ 170 ສອບຕໍ່ຊົ່ວໂມງ. ຖ້າຍັດເອງນີ້ ຊົ່ວໂມງໜຶ່ງຖືກຢູ່ 180 ສອບ. ຖ້າໃຊ້ຄົນງານຍັດນີ້ ຊົ່ວໂມງໜຶ່ງໄດ້ປະມານ 120 ຫຼື 130 ເທົ່ານັ້ນ ເພາະວ່າຄົນງານເຂົາຈະເຮັດບໍ່ໄວທໍ່ເຈົ້າຂອງລົດ ເພາະວ່າເຂົາຍັດບໍ່ເກັ່ງເນາະ ແລ້ວກໍບໍ່ຮູ້ວິທີ ຫຼືວ່າເຕັກນິກທີ່ວ່າຍັດເຂົ້າໄດ້ງ່າຍໆ. ເທິງໆກໍຊິມີປະມານນີ້ເນາະ. ຜ່ານມາກໍມີການດັດແກ້ເຂົ້າໜ້ອຍໜຶ່ງ ແຕ່ກ່ອນລູກບານຕຸກກະຕາຕົວນີ້ຈະຢູ່ນອກເນາະ ແລ້ວກໍສິ້ນເປືອງພື້ນທີ່ ແລ້ວກໍອອກແບບມາຄັ້ງທຳອິດຈະໃສ່ສາຍພານແມ່ນຍາກເນາະ ເພາະວ່າມັນບໍ່ມີແທ່ນຮອງ ເຮົາຕ້ອງເຮັດແທ່ນຮອງໃສ່. ເທິງກໍຊິມີປະມານນີ້ເນາະ ຮູຖືວ່າກວ້າງສົມຄວນເນາະ ປະມານຢູ່ 30 ເຊັນ ປະມານ 30 ເຊັນ. ເອົາມາຈອດໄວ້ນີ້ຖືວ່າສ້ອມແລ້ວເປັນທີ່ຮຽບຮ້ອຍເນາະ ເພາະວ່າຈັກໜ່ວຍນີ້ຖືວ່າທົນ ໃຊ້ງານດີ ແລ້ວກະຕິດງ່າຍ ສະຕາດພຽງແຕ່ຄັ້ງດຽວກໍໄດ້ເນາະ. ໃນໄລຍະທີ່ວ່າພັກງານ ບໍ່ໄດ້ໃຊ້ງານ ບໍ່ໄດ້ຕິດຈັກເລີຍ ປະມານຢູ່ ຢາກວ່າປີໜຶ່ງກໍວ່າໄດ້ເນາະ ແລ້ວມາຕິດ ສະຕາດບາດດຽວຕິດເລີຍ. ສຳລັບຄລິບນີ້ກໍຊິມີພຽງເທົ່ານີ້ເນາະ. ຂໍຂອບໃຈຫຼາຍໆທີ່ວ່າທຸກຄົນໄດ້ເຂົ້າມາເບິ່ງ ຫຼືວ່າຫຼົງກົດຜິດເຂົ້າມາເນາະ ຝາກກົດໄລ ຫຼືວ່າກົດຕິດຕາມຕ່າງໆ ແລະ ບຸກຄົນໃດທີ່ວ່າສົນໃຈ ຫຼືວ່າຢາກຮູ້ກ່ຽວແກ່ກັບຕູ້ນວດເຂົ້າ ຫຼືວ່າວິທີການປັ່ນເຂົ້າຕ່າງໆນີ້ ແມ່ນຄອມເມັນຖາມໄດ້ເນາະ ໃຫ້ຄຳປຶກສາໃຫ້ແກ່ບຸກຄົນທີ່ວ່າມີຄວາມສົນໃຈຢາກເຮັດບໍ່ຕ່າງໆນີ້ນະ ຫຼືວ່າມີເຮັດຢູ່ແລ້ວ ແຕ່ວ່າເວລາມັນຕິດຂັດມາ ຄວນມີວິທີແກ້ໄຂແນວໃດ ກະສາມາດຖາມໄດ້ເນາະ. ເພາະວ່າເຮົາປັ່ນເຂົ້າມານີ້ປະມານຢູ່ 10 ກວ່າປີລະ ທີ່ວ່າເຮົາໃຊ້ລົດປັ່ນເຂົ້າມາ. ສຳລັບຄລິບນີ້ກະມີພຽງເທົ່ານີ້ເນາະ ຂໍຂອບໃຈຫຼາຍໆ ບາຍ.